ມາ ມື້ນີ້ມາໄຂຂໍ້ມູນກ່ຽວກັບການເຮັດການຈັດແບ່ງກຸ່ມຂອງຂໍ້ມູນ. ເຮົາກຳລັງຈະຮຽນຮູ້ກ່ຽວກັບການວິເຄາະຂອງ Data Intelligence. ໃນບົດນີ້ເຮົາຈະຮຽນກ່ຽວກັບ Clustering. ໃນ Clustering ນີ້ໝາຍຄວາມວ່າການຈັດກຸ່ມຂອງຂໍ້ມູນ. ເລີ່ມຕົ້ນຈາກ K-means ນີ້ ໃນການຈັດກຸ່ມເນາະ ຖ້າຫາກວ່າຢູ່ກຸ່ມດຽວກັນ ມັນຈະເປັນອັນດຽວກັນ, ຖ້າແຍກກຸ່ມກໍໝາຍຄວາມວ່າມັນຈະຄົນລະປະເພດເນາະ. ແລະ ໃນທີ່ນີ້ມັນກໍຈະລວມທັງ Hierarchy ນີ້ພ້ອມ, ຢ່າງເຊັ່ນວ່າກຸ່ມຂໍ້ມູນເປັນລຳດັບຊັ້ນຂັ້ນນີ້ ແລະ ອັນຕໍ່ມານັ້ນກໍຄື DBSCAN ໃນການກຳນົດການຈັບກຸ່ມຂອງມັນ. ແລະ ລວມທັງເວົ້າກ່ຽວກັບເຄື່ອງມືຕໍ່ມານັ້ນກໍ Spectral ນັ້ນກໍຕັກກະໃນການຮັບສົ່ງຂໍ້ມູນ. ແລະ ອັນສຸດທ້າຍ ອັນກ່ອນອັນສຸດທ້າຍ ກ່ຽວກັບການບີບອັດຂໍ້ມູນ ຈາກທີ່ວ່າຮູບມັນທີ່ໄຟລ໌ໃຫຍ່ ເຮົາບີບໃຫ້ມັນນ້ອຍລົງ ແຕ່ກໍຮູບມັນ ຄວາມຄຸນນະພາບມັນກໍຫຼຸດລົງໄປຕາມ. ແລະ ຈາກປະມວນທາງເທິງທີ່ເຂົ້າມານີ້ ເຮົາສາມາດເອົາຂໍ້ມູນເຫຼົ່ານີ້ໄປປະຍຸກໃຊ້ໃນການພັດທະນາການສ້າງ AI. ເຮົາມາເບິ່ງຄ່າຄຳສັ່ງ algorithm ຕ່າງໆແນວນີ້. ເລີ່ມຕົ້ນທຳອິດດ້ວຍການ maximize integrated similar ໝາຍຄວາມວ່າກຸ່ມຂໍ້ມູນທີ່ວ່າມັນມີຄວາມຄ້າຍຄືກັນ ເຮົາສາມາດເອົາເຂົ້າມາເປັນກຸ່ມດຽວກັນໄດ້ ແລະ ນອກຈາກນັ້ນກໍກຸ່ມຂໍ້ມູນທີ່ວ່າເປັນ cluster ທີ່ວ່າມັນເປັນ level 1 ທີ່ວ່າມັນມີການແຍກກຸ່ມຂຶ້ນມາ level 2 ໃນການລວມກຸ່ມທີ່ວ່າມັນມີຫຼາຍຂຶ້ນ level ທີ່ cluster final level ທີ່ວ່າມັນອັນລວມເຂົ້າມາ density based DBSCAN ນັ້ນກໍຄືວ່າການແຍກຂໍ້ມູນທີ່ວ່າມັນມີຄ່າ noise ຄ່າ cluster ຕົວນີ້ລວມເຂົ້າມາເພື່ອຈຳແນກໃນກຣາຟນີ້. ແລະ ສຳລັບໂຕຕໍ່ມານັ້ນກໍ Spectral Cluster ອັນນີ້ແມ່ນໂຄງສ້າງຄຳສັ່ງທີ່ເຮົາໃຊ້ຂຽນ. ສຳລັບຕົວນີ້ແມ່ນກ່ຽວກັບສູດໃນການຄິດໄລ່ຂອງການ K-means ເນາະ, ແຕ່ຫາກວ່າໃຜເຂົ້າໃຈກໍຊ່ວຍແນະນຳເຮົາແດ່ ເພາະຜ່ານມາເຮົາຟັງອາຈານອະທິບາຍມື້ເຊົ້ານີ້ ແມ່ນບໍ່ເຂົ້າໃຈຫຍັງເລີຍ ແລ້ວກໍຮຽນໄປຕາມເລື່ອງ ທັງຟັງທັງເງືອກຫົວ. ຕົວນີ້ໃນຄຳສັ່ງໂຄງສ້າງຕົວນີ້ ເຮົາຈະໄປໝູນໃຊ້ໃນການນຳໃຊ້ກ່ຽວກັບໂປຣແກຣມ Python ເພື່ອມາປະຍຸກໃຊ້ໃນການໃຊ້ການປະເມີນຕົວນີ້ ເພາະວ່າມັນເປັນລວມທັງຢ່າງທີ່ເຮົາເອົາມາໃຊ້ໃນການໃຊ້ K-means ນີ້. ເຮົາເວົ້າເລື່ອງນີ້ ຂໍເວົ້າເລື່ອງຂອງຮູບພາບໃນການຂອງເວົ້າຂອງ pixel ຂອງຮູບເນາະ. ໂດຍພື້ນຖານຫຼັກການທົ່ວໄປຂອງຮູບໃນເວັບໄຊນັ້ນແມ່ນ RGB ນັ້ນກໍມີ 256 ສີ ມັນມີຢູ່ 24 ບິດນີ້ ນັ້ນກໍຄື K-means ນີ້ 3 8 ກໍ 24 ແລະ ແມ່ນຮູບຂອງ K ບິດຕົວນີ້. Building Hierarchy ຕົວນີ້ແມ່ນ relation ທີ່ໃຫ້ເຮົາຈະແຍກໃຫ້ເຮົາເຂົ້າໃຈກ່ຽວກັບໂຄງສ້າງຂອງຮູບວ່າມັນລຳດັບຊັ້ນຂັ້ນມັນຈະສູງຂຶ້ນມາແນວນີ້. ໃນການຈັດແບ່ງຂໍ້ມູນ ມັນຈະ single linkage complete linkage ຕົວນີ້ມັນຈະແມ່ນ C1 ທີ່ມີການພົວພັນ C2 ເຊື່ອມໂຍງກັນຄືແນວນີ້. Splitting Density Based ໃນການຈັບກຸ່ມຂອງຂໍ້ມູນ ນີ້ແມ່ນການ scan ມັນຈະເກີດ noise ຕົວນີ້ຕ່າງໆຫຍັງຂຶ້ນມາເນາະ ແລ້ວກໍ cluster ຕົວນີ້ເຂົ້າມາໂຮມກັນ. Topology Standard ນີ້ ຕົວນີ້ເຮົາຈະສັງເກດວ່າ Standard K-means Failure ນີ້ມັນອອກໂຄງສ້າງອອກມານີ້ ແລ້ວກໍ Spectral Clustering Success ນີ້ອອກມາເປັນແນວນີ້. ເຮົາຈະມາເບິ່ງໂຄງສ້າງລຳດັບການຈັດແບ່ງຂອງໝູ່ Definite Neighborhood ຂອງ Circle Radius ຕົວນີ້ມັນເອີ້ນວ່າ ບາງຄົນເຂົາຈະວ່າເປັນ Molecule K Nearest ໂຕທີ່ວ່າມັນໃກ້ກັນເທົ່າໃດທີ່ສຸດ ມັນຈະນອນໃນກຸ່ມດຽວກັນ ແລະ ຫາກວ່າຈະເປັນ Mutual ມັນຈະແຍກເຂົ້າມາອີກ Unweight ຕົວນີ້. ນີ້ກໍໂຄງສ້າງ ແລະ ກໍສູດທີ່ເຮົາສາມາດເອົາໄປນຳໃຊ້ຄິດໄລ່ ແຕ່ໃນພາກປະຕິບັດຕົວຈິງ ເຮົາອາດຈະນຳໃຊ້ໂປຣແກຣມ Python ເພື່ອໃນການຄຳນວນ ໃນການລຳດັບຕໍ່ມາກ່ຽວກັບກຣາຟ ໃນການສ້າງກຣາຟ ມັນແມ່ນ cluster ແມ່ນກຸ່ມຂອງມັນ ຕົວນີ້ແມ່ນກຸ່ມດຽວກັນ ມັນແຍກອອກມາເປັນຈຳລອງອອກມາຄືແນວໃດ? ຖ້າວ່າຜູ້ໃດເຂົ້າໃຈກໍຊ່ວຍອະທິບາຍໂຄງສ້າງຂອງສູດຕົວນີ້ໃຫ້ເຮົາຟັງແດ່. ອັນສຸດທ້າຍນັ້ນກໍຄື translate cluster ແຮ່ງພິກເຊວນ້ອຍເທົ່າໃດ ຄ່າຮູບສີມັນກໍເລືອນລາງຈາງຫາຍໄປພ້ອມເນາະ. ແຕ່ວ່າມັນກໍແລກມາກ່ຽວກັບການ dataset ທີ່ວ່າເຮົາຈະເກັບໄວ້ ຫາກວ່າໄຟລ໌ມັນໃຫຍ່ເທົ່າໃດ ມັນກໍຍິ່ງຈະເຮັດໃຫ້ເປືອງພື້ນທີ່ຄວາມຈຳຂອງການເກັບ data ເພາະວ່າຫຼັກການທີ່ເຮົາຮຽນມື້ນີ້ ເຮົາຮຽນກ່ຽວກັບ intelligent data ໝາຍຄວາມວ່າເຮົາຈະສ້າງຄວາມເໝາະສົມໃນການປະເມີນໄຊຂອງຮູບພາບ. ຍັງໃນດ້ານຊ້າຍນີ້ແມ່ນຮູບພາບທີ່ມີ original ດ້ານຂວາແມ່ນຮູບພາບທີ່ເຮົາ K-mean ຂຶ້ນມາ ວ່າບິດທີ່ມັນແຕກຕ່າງກັນ. ນັ້ນກໍຄື cluster ໂຄງສ້າງການຄິດໄລ່ຂອງຮູບ. ຈົບເນາະ ກ່ຽວກັບການຮຽນຮູ້ກ່ຽວກັບການສ້າງ ກ່ຽວກັບ cluster ການທວນຄືນໂຄງສ້າງຮູບພາບຕ່າງໆ. ຂອບໃຈ ແລ້ວພົບກັນໃໝ່. ລາກ່ອນ ນອນຫຼັບຝັນດີ.